ມີແນວຢາກຊິຄິດຢາກຊິປູກຢູ່ບໍ່ ບໍ່ຊິງ? ກໍຄິດຢູ່ວ່າຊິຢາກໄດ້ໝາກແຕງ. ໝາກແຕງ. ແຕງ. ໂອ້ ໝາກແຕງກັບໝາກຖົ່ວ. ແມ່ນ. ພີ່ນ້ອງເນາະ ປູກພໍໄດ້ຢູ່ໄດ້ກິນເນາະ. ແມ່ນ. ບາງເທື່ອມັນຫຼາຍກໍພໍໄດ້ຂາຍເນາະ. ເອົາໄວ້ຕຳກິນ. ໄວ້ຕຳກິນ. ເອີ ຢ່າວ່າປູກຫຼາຍກໍຂາຍນຳ ຢ່າວ່າມັນຫຼາຍໂພດເດ້ ກິນບໍ່ທັນກໍຂາຍນຳຊີ້ເນາະ. ເຮົາກໍໄດ້ເງິນໄດ້ຄຳໄປນຳ ພີ່ນ້ອງເອີຍເນາະ. ເພື່ອໄດ້ຊິໄດ້ຫົກໂຕເຈັດໂຕແດ່. ບໍ່ໄດ້ຝັນຫຍັງດອກ. ບໍ່ໄດ້ຝັນບໍ່? ບໍ່ໄດ້ຫຼັບ. ບໍ່ຫຼັບ. ນອນບໍ່ຄ່ອຍຫຼັບ. ນອນບໍ່ຄ່ອຍຫຼັບ. ແມ່ນ. ເປັນຈັ່ງໃດຄືວ່ານອນບໍ່ຄ່ອຍຫຼັບ? ຄິດຫຼາຍບໍ່ ຫຼືວ່າຈັ່ງໃດ ຫຼືວ່າດີໃຈຈົນນອນບໍ່ຫຼັບບໍ່? ມັນນອນບໍ່ຄ່ອຍຫຼັບ ແຕ່ວ່າຢາກໄດ້ຫຍັງມາເປີດ. ຮະ? ວິທະຍຸຫັ້ນນາ. ຢາກໄດ້ວິທະຍຸມາເປີດ. ໂອ້ ພໍໄດ້ເອົາແອມໆເນາະ. ແມ່ນ. ເອີ ໂດຍ ໂດຍ ໂດຍ. ວິທະຍຸໃຊ້ຖ່ານນາ. ໂດຍ ໂດຍ ເວົ້າງ່າຍກໍຄືໝໍລຳເຮົາເນາະ. ແມ່ນ. ເອີ. ເອົາ ພີ່ນ້ອງເນາະ ຕໍ່ກັນ EP 2 ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນພີ່ນ້ອງເນາະ ບໍ່ວ່າຊິເປັນຝັ່ງລາວເນາະ ຝັ່ງໄທ ຫຼືຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວຊາລີ Channel ອີກແລ້ວພີ່ນ້ອງເອີຍເນາະ. ເອົາ ພົບພໍ້ກັນຄືເກົ່າພີ່ນ້ອງເນາະ ຢູ່ທີ່ໜ້າບ້ານເຮືອນຊານເນາະ ຫຼືວ່າກຳລັງດຳເນີນການເນາະ ເນາະ ກະຕ້ອບແສງບ່າວຊິງ ບໍ່ແມ່ນກະຕ້ອບພີ່ນ້ອງເນາະ ເຮັດບ້ານເນາະ ກະຕ້ອບເຮັດໄປແລ້ວພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກະລ້ວນແຫຼະພີ່ນ້ອງເອີຍ ພໍດີວ່າກິນຢາຫຼາຍແດ່ພີ່ນ້ອງເນາະ. ຊ່ວງນີ້ເປັນຫວັດ ມື້ນີ້ພີ່ນ້ອງເອີຍ ວານນີ້ກໍບໍ່ໄດ້ມານຳບ່າວແສນພີ່ນ້ອງເນາະ. ສຽງກໍຊິແຫບແດ່ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ຖືວ່າເປັນຫວັດ ເປັນຫວັດ ແລ້ວກໍມີໄຂ້ໜ້ອຍໜຶ່ງເນາະ ກິນຢາແລ້ວກໍໄຄແດ່ພີ່ນ້ອງເນາະ. ຖືວ່າມື້ນີ້ເນາະພີ່ນ້ອງເນາະ ບ່າວສາລີກະມາສະແດງຄວາມຍິນດີນຳກະຕ້ອບ ຫຼືວ່າເຮັດເຮືອນເຮັດຊານໃຫ້ບ່າວຊິງເນາະພີ່ນ້ອງເອີຍ. ຕອນນີ້ງົບປະມານເນາະພີ່ນ້ອງເນາະ ງົບປະມານກະເລື່ອງສ້າງ ຄ່າສ້າງເນາະພີ່ນ້ອງເນາະ ກໍຖືວ່າຍັງບໍ່ມີເນາະພີ່ນ້ອງເນາະ. ທາງພໍ່ລາວເນາະ ກໍ່ສ້າງລາວເຮັດໃຫ້ກ່ອນພີ່ນ້ອງເນາະ. ຖ້າວ່າມີກໍຄ່ອຍຈ່າຍທີຫຼັງວ່າຊັ້ນເນາະ ເພາະວ່າຊ່ວງນີ້ເນາະພີ່ນ້ອງເນາະ ເຂົ້າລະດູການເນາະ ເຮັດໄຮ່ເຮັດນາເນາະພີ່ນ້ອງເນາະ. ຜູ້ໃດກໍຄືວ່ານະພີ່ນ້ອງເອີຍເນາະ ມີວຽກມີງານຫຼາຍໆທ່ານເນາະ. ຊ່ວງນີ້ກໍຕ້ອງດຳໄຮ່ດຳນາພີ່ນ້ອງເນາະ. ພໍແລ້ວກໍມາສະຫຼະເວລາເນາະ ມາເຮັດໃຫ້ບ່າວຊິງເນາະ ເພາະວ່າຊ່ວງນີ້ກໍຊິລະດູຝົນແດ່ພີ່ນ້ອງເອີຍ. ມາເຮັດໃຫ້ລາວທີ່ຢູ່ອາໄສພີ່ນ້ອງເອີຍ. ພີ່ນ້ອງເນາະ ເວົ້າຫຼາຍກໍຊິເນື້ອທີ່ຍາວເນາະ ຮັບຊົມນຳ ຮັບຟັງນຳກັນພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ. ມາຈັບຂົນອີໂຕ້ແລ້ວເນາະ. ສະບາຍດີເດີພໍ່ເດີເນາະ ສະບາຍດີທັງສອງພໍ່ພີ່ນ້ອງເອີຍ. ໄດ້ຈັກເສົາແລ້ວພໍ່? ໄດ້ຈັກເສົາແລ້ວ? ສາມ. ສາມ ຍັງອີກສາມເນາະ. ໄວເດ້ອັນນີ້ ຄາວດຽວໜຶ່ງ ຂະໜາດສອງຄົນເດ້ເນາະ. ຄັນວ່າສາລີເຮັດນຳ ໂອ້ຍ ແຮງແລ້ວໄວ. ແມ່ນ ເອີ ກໍມີຢູ່ແລ້ວພີ່ນ້ອງເອີຍເນາະ ທາງ FC ເພິ່ນກໍວ່າ ເອົ້າ ຖ້າແຕ່ຈັບກ້ອງວ່າຊັ້ນ ຄືບໍ່ເຫັນເຮັດຊ່ອຍເພິ່ນແດ່ວ່າຊັ້ນ. ເຮົາກໍຢາກເຮັດຢູ່ພີ່ນ້ອງເນາະ ຢ້ານມັນເສົາມັນບໍ່ພໍໄດ້ຈັ່ງໃດເນາະ ເຮັດບໍ່ເປັນເດ້. ເຮົາກໍໄດ້ແຕ່ຖາມໄຖ່ເບິ່ງເນາະ ທາງອັນໃດເຮົາກໍສຳພາດທາງພໍ່ເພິ່ນແຫຼະພີ່ນ້ອງເອີຍເນາະ. ຕໍ່ກັນຄລິບທີສອງເນາະພີ່ນ້ອງເນາະ. ໃຄແຕ່ອັນຝົນບໍ່ຕົກມື້ນີ້ເນາະພໍ່. ໂອ້ ຄັນຝົນຕົກໄດ້ຍາກເລີຍມື້ນີ້. ແມ່ນ ຖືວ່າບັນຍາກາດດີມື້ນີ້ເນາະ. ກ້າໃຫຍ່ແລ້ວບໍ່ພໍ່ຊ່ວງນີ້? ຍັງບໍ່ໃຫຍ່ບໍ່? ອໍ 11 ມື້. ເອົາ ໂດຍ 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 ເປັນທິດພຸ້ນແຫຼະເນາະ. 19 ມື້ພຸ້ນແຫຼະ. ໂອ້ ສອງທິດພຸ້ນພີ່ນ້ອງເອີຍ ສອງທິດປາຍ ສາມທິດພຸ້ນເນາະ. ອໍ ດຳປາຍແລ້ວມັນບໍ່ເຖິງເດືອນແລ້ວຍັງເປື່ອຍ. ໂດຍ ແມ່ນແຫຼະ ຄືດຳນວນແຫຼະ. ກໍໄປບາງໝ່ອງບາງບ່ອນເນາະ ຜູ້ໃດໜ້ານັ້ນແນ່ໆ ເພິ່ນກໍດຳແລ້ວແຫຼະ. ເອີ ຜູ້ໃດໄດ້ຂ້າກ່ອນ. ແມ່ນ ຜູ້ໃດເພິ່ນຫວ່ານແຕ່ອັນນັ້ນກໍ ໂອ້ ໄດ້ດຳແລ້ວ ຈົນແລ້ວກໍມີບາງຄົນພີ່ນ້ອງເອີຍ. ຜູ້ ຜູ້ລາງຄົນ ຄືຈັ່ງນີ້ເຮົາກໍຍັງບໍ່ແລ້ວພີ່ນ້ອງເອີຍ ກໍຫຼາຍໆທ່ານຢູ່ ບາງເທື່ອກໍນ້ຳໃນມັນຍັງບໍ່ທັນຮອດ ກໍທັນແລ້ວ. ຍັງບໍ່ທັນມີຄົນດຳເດ້ ທາງນີ້ບໍ່? ໂອ້ ສະແດງວ່າເປັນບາງເຂດຈັກເນາະພໍ່ເນາະ ບາງເຂດບາງພື້ນທີ່ເນາະ ຝົນມັນບໍ່ຕົກ ໄຜກໍໄດ້ກ້າຕັດມັນຊື່ ໆ ໂດຍ ໂດຍ ເຮົາກໍຄືວ່າແຫຼະ ເຮົາກໍລໍຝົນນຳເນາະ ບາງໝ່ອງກໍເພິ່ນແລ້ວໄວກໍດີໄປເນາະ ບາງໝ່ອງເຂົາໄປເຮັດກ້າທຶນກ້າຫຍັງກໍແລ້ວ ແຕ່ເຮົາບໍ່ເຄີຍ ບໍ່ເຄີຍເຮັດເນາະ ໂດຍ ໂດຍ ພີ່ນ້ອງເອີຍ ທາງເມືອງອາດສະພອນລະເຂົາມັກກ້າທຶນ ແມ່ນໄດ໋ ທາງລູກໄປເຫັນທາງນັ້ນກະແລ້ວໄດ້ທາງນັ້ນ ແຕ່ອາດຈະພັງທອງນະ ເຂົາຊິຄົວ ຄົວແມ່ນຕັ້ງແຕ່ຍາມແຂງໆພຸ້ນ ຝົນຕົກອັນຕະບິດນີ້ຖືວ່າເຮົານະຫາກະຊິໄຖຫຸດໄດ້ເນາະ ໂດຍ ເຮົາລະມັນປົ່ງແລ້ວ ຖືວ່າຍາມເຮົາຕົກກ້າແລ້ວມັນເຂົ້າດຳແລ້ວ ໂດຍ ທຶນພວກທາງເຮົາເຄີຍເຮັດພື້ນຖານ ຖ້າມັນກໍວ່າລະ ທາງເຮົາບັດບໍ່ເຄີຍແນວນັ້ນ ເຄີຍໃຜເຄີຍມັນເນາະ ເບິດຢ່າງຜູ້ຢາກໄດ້ໄວກະ ຖ້າມີນ້ອງສະກະດູດກ່ອນ ໂດຍ ມາແລ້ວບໍ່? ໂອເຄ ໂອເຄອ້າຍ ທາງປອດໄພເດີ ສະບາຍດີເດີ ທາງອ້າຍເພິ່ນ ພີ່ນ້ອງເອີຍເນາະ ກັບແລ້ວເນາະ ທາງເອື້ອຍບຸນ ພີ່ນ້ອງເອີຍ ແລ້ວກໍອ້າຍທອງມີເນາະ ພີ່ນ້ອງເອີຍເນາະ ເດີ ພີ່ນ້ອງເອີຍເນາະ. ຊຸບເປີຄົນນີ້ ຄົນເຊໂນ ຫຼືຄົນບ້ານດຽວ? ໂອ້ຍ ຄົນບ້ານດຽວກັນເບິດເລີຍນີ້ ບ້ານດຽວກັນເບິດເລີຍ ຜູ້ນັ້ນແຫຼະ ຜູ້ຊຸບເປີຜູ້ນັ້ນ ຜົວເພິ່ນນະ ບ້ານດຽວບໍ່? ແມ່ນ ບ້ານດຽວກັນ ບ້ານໂຄກດຽວກັນ ຄືວ່າຂອງເຮົານີ້ ທີມງານນີ້ ຢາກວ່າບ້ານດຽວກ້ຽງໆເລີຍນີ້ເນາະ ແມ່ນ ມີແຕ່ເວົ້າແອນແຫຼະ ຄົນລະບ້ານ ເພິ່ນບໍ່ຢາກຄືປານໃດ ນອກ ບ້ານນອກ ແມ່ນ ສອດບໍ່ແລ້ວຕະກີ້ ຕົວມັນໄດ້ສາກເຕີບ ໂດຍ ເດີ ພີ່ນ້ອງເນາະ ຟັງເບິ່ງມື້ອື່ນ ຖ້າວ່າມື້ນີ້ບໍ່ແລ້ວກໍມື້ອື່ນບໍ່ພໍ່ ຍົກ ບາກນີ້ແລ້ວກໍຊິ ເຄິ່ງເນາະ ຂຸດຂຸມນີ້ແຫຼະ ໜ້າຊິເປັນມື້ອື່ນພຸ້ນແຫຼະເນາະ ເພາະວ່າມື້ນີ້ກໍເພື່ອຈະຂຸດຂຸມ ເສົາທີ່ເຮົາບາກກັນນະ ມີແຕ່ບາກຫົວ ແລ້ວກໍແລ້ວເສົາເກີຍ ມັນບາກແຕ່ຫົວ ໂອ້ ຫົກຕົ້ນ ຫົກຫຼຸມ ເພາະວ່າຕົວນັ້ນ ເພາະວ່າຕົວນັ້ນຊິອັນນັ້ນເຮັດນັ້ນເນາະ ມັນມີແຕ່ເຮົາຕີຄື ແລ້ວກໍກາດຊິຍົວ ໂອ້ ໂຕມັນບັກຮອບນີ້ມີແຕ່ສີ່ເສົາ ສະແດງວ່າສີ່ເສົາຊະເນາະ ຄວາມກວ້າງຄວາມຍາວນີ້ 4 ແມັດ 6 ບໍ່ພໍ່? 4 ແມັດຄູນ 6 ຄູນ 6 ເນາະ ແມ່ນ ກວ້າງ 4 ຫ້ອງນອນນີ້ຄື 4 ແມັດເນາະ ແມ່ນ 3 ຄູນ 4 ຫ້ອງນອນ 3 ຄູນ 4 ບໍ່ພໍ່? ຫ້ອງນອນ 3 ຄູນ 4 ຖືວ່າທາງພໍ່ລາວກໍງົບບໍ່ມີ ລາວກໍເຮັດໃຫ້ກ່ອນ ພີ່ນ້ອງ ໃຈດີຂະໜາດ ພີ່ນ້ອງເອີຍເນາະ ຕິດໜີ້ໄວ້ກ່ອນເດີພໍ່ເດີ ຕິດໜີ້ກໍໄດ້ ຄະແນນຢ່າລືມເນາະພໍ່ເນາະ ພຸ້ນແຫຼະ ລືມກໍພຸ້ນແຫຼະ ພີ່ນ້ອງເອີຍເນາະ ນຳໂຕເວົ້າຊິງພຸ້ນແຫຼະໄປກ່ອນ ຊ່ວງນີ້ກໍພຸ້ນແຫຼະ ລຳໄຮ່ລຳນາພຸ້ນແຫຼະ ຍັງດອກ ທັງ FC ໄປທາງນອກເພິ່ນ ຜູ້ໃຫຍ່ໃຈດີເພິ່ນເຫັນໄປຊີ້ ເພິ່ນແຮ່ງຢາກໃຫ້ແຫຼະ ໂດຍ ຄ່າສ້າງກໍໄດ້ ໂດຍ ໂດຍ ແຕ່ກັນຍັງບໍ່ມີຄ່າສ້າງ ຊ່າງຍັງມາເຮັດໃຫ້ ນີ້ກໍດີໃຈຄືກັນພີ່ນ້ອງເນາະ ທາງພໍ່ລາວກໍສະຫຼະເວລາພີ່ນ້ອງເນາະ ມາເຮັດໃຫ້ພໍ່ສິງ ຖືວ່າຢາກໃຫ້ຢູ່ໃຫ້ເຊົາຄັກໆເນາະ ເພາະວ່າໜ້າຝົນເນາະພໍ່ເນາະ ແມ່ນ ໜ້າຝົນແດ່ ແລ້ວກໍ ຢ້ານເພິ່ນບໍ່ມີໝ່ອງຢູ່ນີ້ ແມ່ນ ເພາະວ່າຢ້ານປິວເຮັດຈັ່ງໃດພີ່ນ້ອງເອີຍ. ຕົວນີ້ເສົາຫຼັງນີ້ມັນໄດ້ຕັດແມ່ນບໍ່? ຕັດໜ້ອຍດຽວນະ ເຮົາຊິຕັດໜ້ອຍດຽວແລ້ວ ເຮົາຢາກຕັດທາງປາຍນີ້ ໃຫ້ມັນເຫຼືອທາງກົກ ເພາະວ່າຕົວນີ້ມັນປາຍມັນຢາກນ້ອຍ. ບັດນີ້ຕົວນີ້ຊິເຮັດຕົວນັ້ນມັນບໍ່ພໍ ຕົວເສົາຕົວນີ້ ສອງຕົ້ນ ສອງຕົ້ນນີ້ ເສົາທາງໜ້າ ຕົວນີ້ແມ່ນບໍ່? ຕົວນີ້ກັບຕົວນີ້ມັນນ້ອຍ ຕົວກະປູດນີ້ນະ ຊິເອົາໃສ່ທາງຫຼັງບໍ່ເຮີ້ຍ ຫຼືວ່າຊິເອົາໃສ່ກັບເສົານັ້ນ ເສົາຫຼອນ ບໍ່ ມັນໄດ້ບາກຫຼາຍ ໂດຍ ບາກ ທັນບໍ່? ເບິ່ງ ຮະ? ຮະ? ແມ່ນຊິບໍ່? ດຽວໃຫ້ທາງສະເພາະເພິ່ນເຮັດກ່ອນພີ່ນ້ອງເນາະ ດຽວເຮົາຊິເຂົ້າໄປຖາມໄຖ່ທາງບ່າວສິງກ່ອນພີ່ນ້ອງເອີຍເນາະ. ບັນຍາກາດທີ່ມື້ນີ້ກໍຖືວ່າຄຶ້ມໆແດ່ພີ່ນ້ອງເນາະ ຖືວ່າບັນຍາກາດດີແດ່ພີ່ນ້ອງເອີຍເນາະ. ຜູ້ໄມ້ 48 ກັບໄມ້ 10 ພີ່ນ້ອງເນາະ ກໍມາເປັນທີ່ຮຽບຮ້ອຍແລ້ວເນາະ. ໂທ້ ພີ່ນ້ອງເອີຍ ໂອ້ ໄມ້ 48 ອັນນີ້ກໍໄມ້ສີຍົວ ເຮັດໄມ້ສີຍົວນະພີ່ນ້ອງເນາະ ຄືເຮັດດັງມັນເນາະ ຢ່າງລະ 22 ລວມໆແລ້ວເປັນ 44 ໂຕພີ່ນ້ອງເອີຍ. ໝ່ອງທີ່ວ່າເຮົາເຄຍສະຖານທີ່ມັນກໍພໍດີໄວ້ວາງໄມ້ເລີຍເນາະ. ໂທ້ ພີ່ນ້ອງເອີຍ ໂອ້ ເອົາ ສະບາຍດີເດີບ່າວສິງເດີເນາະ ສະບາຍດີ. ໂທ້ ໄມ້ຫຍັງນີ້ນະບ່າວສິງ? ໄມ້ປີ້ງໝູ. ໄມ້ປີ້ງໝູ. ໂອ້ ມັນຊິບໍ່ປີ້ງເບິດໂຕ ໄມ້ປີ້ງເບິດໂຕບໍ່ບ່າວສິງ? ໂອ້ ເຈົ້າເຮັດເອງບໍ່ນີ້ນະ? ເຮັດເອງວານ. ໂອ້ ເຈົ້າໄມ້ ໄມ້ໃສ່ຫຍັງ? ຄັກໆໆ ພີ່ນ້ອງເນາະ. ໂອ້ ແລ້ວຖືວ່າສຸກເສີນເດ້ ເຮັດກິນເຂົ້າກິນນ້ຳແດ່ບໍ່ຊະ? ເຂົ້າທ່ຽງກິນແລ້ວບໍ່? ລວກໝີ່. ເຂົ້າຕອນທ່ຽງລວກໝີ່. ເຂົ້າເຊົ້າຍັງກິນ ກິນເຂົ້າທ່ຽງ. ກິນເຂົ້າທ່ຽງກ່ອນ. ເອີ ກິນເຂົ້າທ່ຽງກ່ອນວ່າຊັ້ນພີ່ນ້ອງເອີຍ. ພີ່ນ້ອງເນາະ ບໍ່ໄດ້ຮ້ອນບໍ່? ໝ່ອງນີ້ກັບໝ່ອງນັ້ນໂຕໃດຮ້ອນກວ່າກັນ? ບໍ່ໄດ້ຮ້ອນ. ບໍ່ໄດ້ຮ້ອນບໍ່ໝ່ອງນີ້? ແມ່ນ. ມັນໂລ່ງເນາະ. ແຕ່ວ່າຢູ່ພຸ້ນນະ ໂອ້ຍ ຍັງນັ່ງຊີ້ບໍ່ໄດ້ເນາະ. ເອີ ພີ່ນ້ອງເອີຍເນາະ ສາມໄດ້ເຮືອນໄດ້ຊານພີ່ນ້ອງເນາະ ອາໄສຢູ່ນີ້ກ່ອນ. ຈັກໜ້ອຍເຮືອນຊານຂຶ້ນມາກໍ ໂອ້ ແຮງຄັກບາດນີ້ ສະບາຍວ່າເນາະ ຢາກປູກຢາກຝັງຫຍັງກໍສະບາຍບາດນີ້. ເອີ ມີແນວຢາກຊິຄິດຢາກຊິປູກຢູ່ບໍ່ ບ່າວສິງ? ກໍຄິດຢູ່ວ່າຊິຢາກໄດ້ໝາກແຕງ. ໝາກແຕງ. ແຕງ. ໂອ້ ໝາກແຕງກັບໝາກຖົ່ວ. ແມ່ນ. ພີ່ນ້ອງເນາະ ປູກພໍໄດ້ຢູ່ໄດ້ກິນເນາະ. ແມ່ນ. ບາງເທື່ອມັນຫຼາຍກໍພໍໄດ້ຂາຍເນາະ. ເອົາໄວ້ຕຳກິນ. ໄວ້ຕຳກິນ. ເອີ ຢ່າວ່າປູກຫຼາຍກໍຂາຍນຳ ຢ່າວ່າມັນຫຼາຍໂພດເດ້ ກິນບໍ່ທັນກໍຂາຍນຳຊີ້ເນາະ. ເຮົາກໍໄດ້ເງິນໄດ້ຄຳໄປນຳພີ່ນ້ອງເອີຍເນາະ. ໝາກຖົ່ວກັບໝາກແຕງເນາະ ພີ່ນ້ອງເອີຍ ທາງບ່າວສິງລາວຢາກໄດ້ເນາະ. ໄມ້ນີ້ກໍມາມື້ວານນີ້ວ່າຊັ້ນເນາະ. ໂອ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເວລາເຮົານອນນີ້ ເອົານີ້ລົງນຳບໍ່ ບ່າວສິງ? ຜ້າອັນນີ້ເຈົ້າລົງບໍ່? ກໍເອົາລົງຢູ່. ເອົາລົງບໍ່? ລົງ. ຄືນນີ້ຝົນບໍ່ໄດ້ຕົກບໍ່? ບໍ່ໄດ້ຕົກ. ບໍ່ໄດ້ຕົກບໍ່? ໂອ້ ສະແດງວ່າຕົກແຖວທາງບ້ານບ່າວສາລີຊະພີ່ນ້ອງເອີຍ. ແຖວນີ້ບໍ່ຕົກຕິ? ເອົາ ກາງເຫຼັກມຸ້ງກາງໄດ້ເຈໄດ້ບໍ່ສິງ? ຄັນຝົນຕົກກໍບໍ່ໄດ້ກາງຫັ້ນນະ ຢ້ານປຽກ. ເອົ້າ ຍຸງບໍ່ໄດ້ກິນເຈົ້າບໍ່ຊະ? ຝົນບໍ່ຕົກເດ້. ຝົນບໍ່ຕົກກໍບໍ່ໄດ້ກາງຫັ້ນນະ. ແຕ່ວ່າຝົນບໍ່ຕົກນະກາງ. ແມ່ນ. ເອີ ຖ້າຝົນຕົກນະບໍ່ກາງ. ແມ່ນ. ຢ້ານມຸ້ງປຽກ. ແມ່ນ. ເອົ້າ ຍຸງຊິບໍ່ຫຼາຍບໍ່ຊະ ເຮົາບໍ່ກາງມຸ້ງ? ກະພໍມີຢູ່ຕິບໍ່? ຈູດຢາກັນຍຸງບໍ່? ຈູດທູບເອົາ. ຈູດທູບເອົາ. ແມ່ນ. ທູບໄລ່ຍຸງແມ່ນບໍ່? ແມ່ນ. ເຈົ້າໄປຊື້ເອງບໍ່ທູບ ຫຼືວ່າຝາກເພິ່ນ? ເພິ່ນເມືອເອົາຢູ່ບ້ານ. ທູບໄລ່ຍຸງເນາະ. ແມ່ນ. ພີ່ນ້ອງເອີຍ ນອນຫຼັບດີຢູ່ແລ້ວຫວາ? ບໍ່ໄດ້ຝັນຫຍັງບໍ່? ຝັນດີກໍບອກຂ້ອຍນຳເດີ ເພື່ອໄດ້ຊິໄດ້ຫົກໂຕເຈັດໂຕແດ່. ບໍ່ໄດ້ຝັນຫຍັງດອກ. ບໍ່ໄດ້ຝັນບໍ່? ບໍ່ໄດ້ຫຼັບ. ບໍ່ຫຼັບ. ນອນບໍ່ຄ່ອຍຫຼັບ. ນອນບໍ່ຄ່ອຍຫຼັບ. ແມ່ນ. ເປັນຈັ່ງໃດຄືວ່ານອນບໍ່ຄ່ອຍຫຼັບ? ຄິດຫຼາຍບໍ່ ຫຼືວ່າຈັ່ງໃດ? ຫຼືວ່າດີໃຈຈົນນອນບໍ່ຫຼັບບໍ່? ມັນນອນບໍ່ຄ່ອຍຫຼັບ ແຕ່ວ່າຢາກໄດ້ເດມາເປີດ. ຮະ? ວິທະຍຸຫັ້ນນະ. ຢາກໄດ້ວິທະຍຸມາເປີດ. ໂອ້ ພໍໄດ້ເອົາແອມໆເນາະ. ແມ່ນ. ເອີ ໂດຍ ໂດຍ ໂດຍ. ວິທະຍຸໃຊ້ຖ່ານນະ. ໂດຍ ໂດຍ ເວົ້າງ່າຍກໍຄືໝໍລຳເຮົາເນາະ. ແມ່ນ. ເອີ ໂດຍ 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 ພີ່ນ້ອງເອີຍ ຢາກໄດ້ວິທະຍຸມາເປີດ ກໍແມ່ນຄວາມລາວແຫຼະພີ່ນ້ອງເນາະ ເພາະວ່າລາວກໍຢູ່ຜູ້ດຽວ ບາງເທື່ອເຮົາເຮັດວຽກເຮັດງານເນາະ. ແມ່ນ. ເຮົາເປີດເພງຟັງໄປນຳ ມັນກໍຊິຜ່ອນຄາຍເຮົານຳເນາະ. ແມ່ນ. ໂອ້ ໂດຍ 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 ພີ່ນ້ອງເອີຍ ໝໍລຳວ່າຊັ້ນ ຫຼືວ່າວິທະຍຸ ຫຼືວ່າຫາກນອນ ຊ່ວງນີ້ນອນບໍ່ຄ່ອຍຫຼັບ. ແມ່ນ. ຫາກຄືທາງພໍ່ແມ່ພີ່ນ້ອງ FC ເພິ່ນກໍຄອມເມັນມາຫຼາຍພີ່ນ້ອງເນາະ ວ່າເຫັນທາງບ່າວສິງຄືຈ່ອຍຄືເດືອງແທ້ວ່າຊັ້ນ. ກໍຍ້ອນຈັ່ງຊີ້ແຫຼະເນາະ ນອນບໍ່ຫຼັບເນາະ. ແຕ່ວ່າເລື່ອງອາການເຈົ້າເດ້ ບໍ່ສິງ ໄຄແນ່ແລ້ວບໍ່ ເຈັບທ້ອງໃສ່ເຈົ້າ? ກະເຊົາແລ້ວບໍ່ ຫຼືວ່າຍັງເຈັບ? ກິນໝາກພິກກະ ເຈັບ ແຕ່ວ່າມັນແສບ. ກິນໝາກພິກນຳບໍ່? ແມ່ນ. ກໍງົດກ່ອນເດີຊະເດີ ໝາກພິກ. ມີຫຍັງແນ່ທີ່ວ່າເຮົາກິນເຂົ້າໄປແລ້ວມັນແສບມັນເຈັບ? ມີໝາກພິກ. ໝາກພິກ ແລ້ວກໍມີຫຍັງອີກ? ບໍ່ມີບໍ່? ມີແຕ່ໝາກພິກບໍ່? ມີແຕ່ໝາກພິກ. ຈະກິນຕອນໃດໝາກພິກ? ເມື່ອວານນີ້ ບໍ່? ບໍ່ໄດ້ກິນ. ແຕ່ວ່າພິກຄືວ່າເດ້ ພິກມັນ ເຮົາກິນແຕ່ຂະໜາດຄົນບໍ່ເປັນຫຍັງ ຍັງເຜັດຍັງແສບທ້ອງຢູ່ໃສ່ເດ້. ໃຊ່ ຄືມື້ວານນີ້ຄືເຫັນທາງຄລິບບໍ່ແຊນບໍ່ ເພິ່ນວ່າຍ້າຍທີ່ໃໝ່ບໍ່? ເຄື່ອນຍ້າຍທີ່ບໍ່? ມື້ວານນີ້ບໍ່? ຍ້າຍຈາກຕົວນີ້ມາພີ້ບໍ່? ຍ້າຍມັນຊື່ກັນບໍ່ວານນີ້? ຍ້າຍຜ້າ ຍ້າຍຜ້ານີ້? ຍ້າຍຜ້າ ເອົາຜ້າ ໂອ້ ກົກໄມ້ເດ້. ເພາະວ່າຢ້ານອັນໄມ້ມັນແອ່ນເນາະ ມັນຖືກນ້ຳເນາະ. ໄມ້ກໍໄມ້ຢ່າງດີນະ ພີ່ນ້ອງເນາະ ໄມ້ກໍເສັ້ນງາມ ພີ່ນ້ອງເອີຍ. ລາຄານີ້ເທົ່າໃດວະເນາະ ຕ້ອງວ່າແຕ່ລະແຈ້ງຢູ່ມື້ນັ້ນ ລາຄາ 5 ລ້ານເທົ່າໃດກໍ ພີ່ນ້ອງເອີຍ. ທາງວັດສະດີກໍບໍ່ຈື່ຄືກັນເນາະ ປະມານ 5 ລ້ານກວ່ານີ້ແຫຼະ ພີ່ນ້ອງເອີຍ. ຫາກແຕ່ວ່າທັນໄດ້ກິນເຂົ້າຕິ. ຫາກກາເຟກິນແລ້ວບໍ່ ກາເຟມື້ນີ້? ຫາກິນນຳສາວບຸນກິນນີ້ບໍ່? ແບບໃດແຊບບໍ່ແບບນັ້ນ? ແບບຊົງກັບແບບປອງມັນນະ ຕົວໃດແຊບກວ່າກັນ? ກິນແລ້ວງ່ວງນອນ. ຮະ? ກິນແລ້ວງ່ວງນອນ. ກິນແລ້ວງ່ວງນອນ. ຖ້າວ່າເຮົາກິນກາເຟຊົງນະຊະ ເປັນແບບໃດ? ມັນບໍ່ຊິບໍ່ງ່ວງນອນບໍ່? ຮະ? ຄືກັນບໍ່? ແບບກາເຟຊົງກັບແບບກາເຟປອງຄືນີ້ນະ ຕົວໃດຊິດີກວ່າກັນນະ? ຖ້າຈະກິນຫັ້ນນະ ວ່າຊິ ກິນ ລືມເຂົາເຈົ້ານະ. ໂອ້ ຫາກຄືທາງພໍ່ແມ່ພີ່ນ້ອງເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ ເຫັນທາງເຈົ້າກິນກາເຟເນາະ ເພິ່ນວ່າໃຫ້ເຈົ້າຕົ້ມນ້ຳໃຫ້ເດີ ວ່າຊັ້ນ ຕ້ອງກິນນະ. ຖ້າວ່າເຮົາກິນແບບໃສ່ນ້ຳເຢັນທີ່ເຮົາສັ່ນໆຫັ້ນນະ ບາງເທື່ອມັນບໍ່ເປື່ອຍ ກິນແລ້ວເຮັດໃຫ້ເຮົາມັນເສຍສຸຂະພາບ ແລະກະອີກຢ່າງໜຶ່ງກະກິນກາເຟກະລົດລົງເນາະ ຈາກສາມຊອງກະເຫຼືອກິນແຕ່ສອງເນາະ ຍັງບໍ່ໄດ້ເນາະ. ໄດ້ຢູ່ແລ້ວວ່າສອງຊອງຕໍ່ມື້? ກະໄດ້ຢູ່. ໄດ້ຢູ່ເນາະ. ລົດລົງຈັກຊອງໜຶ່ງເນາະ ແຕ່ວ່າໜຶ່ງນີ້ມັນຊິລະໜ້ອຍລົດລົງໂພດເນາະ. ເພາະວ່າລາວກໍເຄີຍກິນແຫຼະພີ່ນ້ອງເນາະ ຄັນບໍ່ກິນກໍຄືບໍ່ໄດ້ແລ້ວເນາະ ມັນເມື່ອຍວ່າຊັ້ນເນາະ ມັນຊິບໍ່ເຮັດວຽກເຮັດງານບໍ່ໄດ້ວ່າຊັ້ນ. ເອົາ ພີ່ນ້ອງເນາະ ມີແຕ່ດີອົກດີໃຈນຳພີ່ນ້ອງເອີຍ. ທາງບ່າວສາລີກໍມາມື້ນີ້ພີ່ນ້ອງເນາະ ເມື່ອວານນີ້ກໍບໍ່ໄດ້ເຂົ້າມາຫາລາວ ເພາະວ່າທາງບ່າວສາລີກໍບໍ່ສະບາຍພີ່ນ້ອງເນາະ ເມື່ອວານນີ້ໄຂ້ແຕກແດ່ເນາະ. ກໍຖືວ່າມາຫາລາວມື້ນີ້ກໍຖືວ່າໂຊກໃຫຍ່ລົ້ນທັບເລີຍກໍວ່າໄດ້ເນາະ ພີ່ນ້ອງເອີຍ. ຈື່ຢູ່ບໍ່ຊື່ເພິ່ນເຂົ້າມາຫາກີ້ນີ້ ມີໃຜແດ່ເຂົ້າມາມື້ນີ້ ຈື່ຢູ່ບໍ່ວ່າຊິ? ສາວຫຍັງ ຈື່ຢູ່ບໍ່? ສາວບຸນ. ສາວບຸນ. ອັນຜູ້ຂີ່ລົດຈັກນີ້ຊື່ຫຍັງ? ບ່າວຫຍັງ? ຄິດກ່ອນວ່າ ຈື່ຢູ່ບໍ່ ທີ່ເພິ່ນສັ່ງສາວມາໃຫ້ເຈົ້ານີ້? ບ່າວແອນ. ບ່າວແອນ. ຜູ້ຂີ່ລົດປະຕູນີ້ເດ້ຊະ ບ່າວຫຍັງຊັ້ນ? ຊື້ອັນໄມ້ອັນ 48 ມາກັບໄມ້ໜ້າ 10 ມາໃຫ້ເຈົ້າ. ກະບໍ່ໄດ້ຄ່ອຍຈື່ ມັນຫຼົງໆລືມໆຫັ້ນນະ. ຈື່ໄດ້ສອງຊື່ນີ້. ໂອ້ ກໍດີ ຖືວ່າດີແລ້ວນີ້ ເລີ່ມຈື່ ຖືວ່າພັດທະນາການເຈົ້າກໍເລີ່ມດີຂຶ້ນເນາະ. ຊົມເຊີຍ ຊົມເຊີຍ ພີ່ນ້ອງເອີຍເນາະ. ມີສາວບຸນເນາະ ທີ່ເຈົ້າຈື່ເນາະ ແລ້ວກໍບ່າວແອນ. ອັນຜູ້ຂີ່ລົດນະ ອັນນັ້ນບ່າວແສນເດີ ເຈົ້າຈື່ໄວ້ເດີ ບ່າວແສນບ້ານເຮົາເດີ. ຂ້ອຍກັບບ່າວສາລີເນາະ. ຖືວ່າພັດທະນາການລາວກໍດີຂຶ້ນພີ່ນ້ອງເນາະ ດີຂຶ້ນເລື້ອຍໆ ພີ່ນ້ອງເອີຍ. ໂອ້ ດີຫຼາຍພີ່ນ້ອງເນາະ ດີອົກດີໃຈນຳເດ້ ລາວຈື່ຊື່ໄດ້ ມີແຕ່ວ່າເຮົາເລີ່ມເວົ້າເນາະ ຄຳອວຍພອນອວຍໄຊໃຫ້ເພິ່ນ ທາງຜູ້ຫຼັກຜູ້ໃຫຍ່ເນາະ ໄດ້ຟັງບັດໄດ້ຊົມ ເພິ່ນກໍດີອົກດີໃຈເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ມີແຕ່ວ່າມື້ນີ້ກໍເພິ່ນນັ້ນກໍເພິ່ນຂຸດຂຸມແລ້ວມື້ນີ້ ເຈົ້າກໍຊິໄດ້ເຮັດວຽກໃຫ້ເພິ່ນ ເຮັດໄດ້ຢູ່ແລ້ວບໍ່? ຂຸດຂຸມ ໄດ້ຢູ່ບໍ່? ກໍໄດ້ຢູ່ ໄດ້ຢູ່ ແຕ່ວ່າບັກອັນໄມ້ຄືເພິ່ນບໍ່ໄດ້ເນາະ. ບໍ່ໄດ້ ບໍ່ເປັນເນາະ. ບໍ່ເປັນ. ບໍ່ຢາກລອງເຮັດເບິ່ງບໍ່? ບໍ່. ຢ້ານເສົາມັນບໍ່ພໍເນາະ ເຮັດໝຸ່ນປຸ້ຍໆເພເນາະ. ພີ່ນ້ອງເອີຍ ເອົາ ຊັ້ນກໍມີແຕ່ຊ່ຳນີ້ແຫຼະເນາະ. ຊັ້ນກໍຊິໄດ້ຂໍຈົບຄລິບໄປກ່ອນ ພີ່ນ້ອງ ທາງວ່າສະດີກໍໄດ້ເນາະ. ໂຕ ຮະ ທາງເຈົ້າຂອງເລີຍເດ້. ອຶບໄປໄດ້ວ່າແຊນ. ໂອ້ ຍ່າງເຂົ້າໄປມັນກໍໄດ້ເນາະ. ນີ້ເດ້ ເນາະ ສີເນາະ. ສະບາຍດີເດີເນາະ ທາງວ່າແຊນ ພີ່ນ້ອງ. ບໍ່ຕ້ອງອຶບທາງ ບໍ່ຕ້ອງ ອຶບທາງ. ໂຕ ເອັນຈັງຂ້ອຍກະ ໂອ້ ຕາຍ ຕຸ້ຍແທ້ ຕຸ້ຍຫຼາຍກໍຍາກເນາະ. ໂອ້ ພີ່ນ້ອງເອີຍ ແຄ່ນັ້ນຈ່ອຍຄືບໍ່ສິງແຄ່ນັ້ນ ພີ່ນ້ອງເອີຍ. ເອົາ ພີ່ນ້ອງ ລຳລາໄປກ່ອນບາດນີ້ເນາະ. ໃຫ້ທາງວ່າແຊນເຮົາຖາມໄຖ່ເບິ່ງກ່ອນເນາະ. ພີ່ນ້ອງເອີຍເນາະ ກະມີແຕ່ປະມານນີ້ພີ່ນ້ອງເນາະ. ສະຖານທີ່ທີ່ວ່າຊິຕັ້ງໃນການອາດຊິປະມານບໍລິເວນນີ້ແຫຼະພີ່ນ້ອງເອີຍເນາະ. ຄິດວ່ານີ້ເດ້ພີ່ນ້ອງເອີຍເນາະ ຍ້າຍ ເຄື່ອນຍ້າຍເມື່ອວານນີ້ເນາະ. ນີ້ປົກກະຕິຊິຢູ່ໝ່ອງນີ້ພີ່ນ້ອງເອີຍເນາະ ຢູ່ທາງຄລິບວ່າແຊນພີ່ນ້ອງເນາະ. ນີ້ ແຕ່ກໍຍ້າຍມາຢູ່ຮົ່ມນີ້ ມັນກໍຊິໄດ້ຊື່ຫຼັກຕົວນັ້ນພີ່ນ້ອງເນາະ. ເພາະວ່າຕອນແລກນະມັນບໍ່ຊື່ເນາະ ເພາະວ່າມັນຍື່ນເນາະ ມັນຍື່ນໄປທາງພຸ້ນພີ່ນ້ອງເອີຍ. ເດີ ເດີ ພີ່ນ້ອງເນາະ. ຮຽບຮ້ອຍເນາະ. ເສົາທີສີ່ ຕົວແກ່ນໃນເສົາໜ້າບໍ່ພໍ່ ທາງໜ້າ? ໂຈດຈາດດີເນາະ. ມັນຈົງຄົນລະທາງບໍ່ພົງ? ຫຶ? ຈົງຄົນລະທາງເນາະ. ບໍ່ໄດ້ດອກ. ມັນໄດ້ເຕະຕີນໃສ່ພວກນີ້ໝົດແລ້ວ. ເພາະວ່າໄມ້ມັນບາງອັນມັນກໍຈົງ ມັນຄົດແຫຼະເນາະ. ມັນບໍ່ໄປນຳກັນ. ໂດຍ ແລ້ວກໍເຮັດໄປຕາມສະພາບໄມ້ໄດ໋ ເຮົາກໍໄດ້. ມັນຫ້ອງນັ້ນໄມ້ ແມ່ນ ໄມ້ລອກ ຫ້ອງໄມ້ລອກມັນໄຫຼ. ໂດຍ. ຈາກແລ້ວ ເອົາລົງໂຕມັນເລີຍ. ບໍ່ໄດ້ ມັນໄດ້ແຕ່ໃດນີ້ ນີ້ ເຈົ້າເບິ່ງປາກມັນນີ້ ເພາະວ່າໄດ້ແຕ່ໃດ ລຽງແລ້ວ. ຊິວເຈົ້ານີ້ກໍຖິ້ມໄປນຳກາບໄມ້ ໄມ້ອັນນີ້ເນາະ ມັນເລີຍຊິໄດ້ປືດຫາເດ້. ຜູ້ໃດຕັດບໍ່ເປັນນີ້ຮຽບຮ້ອຍເລີຍເນາະ ເຕັ້ນດົງໆເດ້ນີ້. ຕັດໝິ່ນນີ້ກໍເຕັກ ແມ່ນ ສະບັດປຶບເດ້ເພິ່ນນີ້. ນີ້ກໍມີແຕ່ຫາມເສົາເຂົ້າໄປບັດເນາະ ຫຼືວ່າຄຶງນັ້ນວ່າຂຸດຂຸມກ່ອນເນາະພໍ່ ຈັ່ງຄ່ອຍຫາມ. ຫາມໄປກໍໄດ້ ຫາມໄປປະ ເຮົາປະເປັນຄູ່ເນາະ. ປະເປັນຄູ່ແລ້ວລະເອົາໄມ້ແບບນັ້ນມາເຄິ່ງ ເຄິ່ງແລ້ວຈັ່ງຂຸດ ແລ້ວຈັ່ງສູດໃສ່ເສົາໃສ່ຕາມຂຸມນີ້. ໂດຍ ໂດຍ. ຢູ່ ຄັນວ່າມັນອັນນັ້ນນີ້ ເອົາຂຶ້ນເທື່ອລະເສົານີ້ ຄັນວ່າເຈົ້າບໍ່ໄດ້ອັນນັ້ນກໍຕອນແລງນີ້ກໍຂຶ້ນໄດ້. ເພາະວ່າມັນຍັງຕອນເຊົ້າ ເຜື່ອເຈົ້າຊິມາ ລາງເທື່ອຈຸຂ້ອຍເຮັດ ເຮັດຖ້າເນາະ. ແມ່ນ. ມັນຈະບໍ່ເສຍເວລາ. ໂດຍ. ເພາະວ່າເຮົາຂຶ້ນເທື່ອລະເສົານີ້ກໍພາກັນເອົາຂຶ້ນນີ້ກໍໄດ້ຢູ່ດອກ. ເອົາໄປຮີດ ເອົາອັນນັ້ນກ່ອນເນາະ ເອົາມື້ເອົາຍາມມັນກ່ອນເນາະ. ແມ່ນໆ. ມື້ນີ້ກໍຖືວ່າມື້ດີຢູ່ບໍ່ພໍ່? ດີ ດີເນາະ. 2 ຄ່ຳເດືອນ 4. ພີ່ນ້ອງເອີຍ ມື້ຈົບມື້ງາມຢູ່ເດ້ພີ່ນ້ອງເອີຍ ມື້ນີ້ກໍໄດ້. ເຮົາກໍບໍ່ໄດ້ແມ່ນວ່າເຮືອນຫຼັກປັກໃຫຍ່ເນາະ. ໂດຍ. ສ່ຳຖຽງນາ. ໂດຍ. ມື້ເຮົາອັນນັ້ນກໍເຮົາແຫກເຮົານີ້ກໍດີ ມື້ເຮົາຍັບຍ້າຍກໍລະນີກໍ ແຕ່ມື້ມາແທກຂ້ອຍກໍປົງຜາຫວານແລ້ວ. ໂດຍ. ມື້ຕໍ່ມາບັດບ່າວແສນກໍຈູດທູບບອກ. ໂດຍ. ກໍສ່ຳນັ້ນແຫຼະເນາະ. ໂດຍ ຖືວ່າເລີກງາມຍາມດີແລ້ວເນາະ. ລະວັງຕົກເດີບັກຫຼ້າ ລະວັງຕົກເດີ. ຈັ່ງໃດມັນພີກອັນໜີບ ມັນໜີບ ນະ. ມັນຈະໄດ້ໜີບຂາ. ໂດຍ ມີແຕ່ຕາມພໍ່ທີ່ພໍ່ເວົ້າແຫຼະພີ່ນ້ອງເອີຍເນາະ. ຈັ່ງໃດເຮົາກໍໄດ້ ຖືວ່າ ຫຍັງ ບາງເທື່ອຝົນຕົກຟ້າລົງ ໝໍນັ້ນພັດກ້າຍາວກ່ອນ. ໂດຍ. ບາງເທື່ອເຮົາຂຶ້ນສ່ວນໃດສ່ວນໜຶ່ງແມ່ນແຫຼະ ຕອນເຊົ້າເນາະ ມັນຊິໄຖແຕ່ເຊົ້າ ມັນຂາດມ້ຽນປະໃຫ້ເຂົາ ແລ້ວມັນຊິມາກໍຍັງໄຄແດ່. ບໍ່ໄດ້ຍາກວຽກເຮັດ ຄືຂ້ອຍນີ້ຍັງວ່າເຫິງ ມັນອາດຈະໄວ ໄວເນາະ ເພາະວ່າມັນຕົກກ້າກ່ອນຕິ. ໂດຍ ໂດຍ. ເຂົາດຳໂນນ 23 ມື້ກໍດຳໄດ້ 23 25 ມື້ນີ້ດຳໄດ້ໂນນນະ. ໂດຍ ເພາະວ່າມັນບໍ່ມີນ້ຳເນາະ. ເຮົາຢ້ານບັດເຮົາດຳແລ້ວຝົນນຳມາເດ້ບັດ. ໂດຍ. ມັນກໍເປັນເພຍນ້ຳນະ. ໂດຍ ພີ່ນ້ອງເນາະ. ໄວ້ຮຽບຮ້ອຍ ພີ່ນ້ອງເອີຍ. ຖືວ່າໂອເຄເນາະພີ່ນ້ອງເນາະ. ດຽວໄປເບິ່ງທາງອັນພໍ່ລາວອີກກ່ອນ ລາວຊິເຄິ່ງເນາະ ຫຼືວ່າຈະແຈ້ງສະຖານທີ່ເນາະພີ່ນ້ອງເອີຍ. ຊົມກັນແບບຍາວໆ ພີ່ນ້ອງເນາະ. ກໍຄືບໍລິເວນນີ້ພີ່ນ້ອງເນາະ ທີ່ເຮົາຊິປຸກເຮືອນປຸກຊານເນາະ. ຄືໜ້າບ້ານນີ້ຫັນໄປທາງໃດພໍ່? ຫັນມາພີ້ບໍ່? ໂອ້ ທາງນັ້ນແຫຼະ. ໂດຍ ໂດຍ ໂດຍ. ມັນຮອດໃສ່ເສົາຕົວນີ້ນະ ຫຼັກ ເດ້ພໍ່ ຫຼັກຕົວນີ້ ໂດຍ ແລ້ວກໍໄປຫັ້ນ ພໍດີໄດ້ແລ້ວເນາະ. ໂດຍ ພໍໃຫ້ມີຫຼັງບ້ານໜ້າບ້ານນຳຫັ້ນນະ. ວາງຊື່ໆດອກ. ໂດຍ ຄັນວ່າອະນາຄົດຈັ່ງວ່າມີຮອກມີຮົ້ວເນາະ ໄວ້ແຕ່ຝັງຫຼັກຮອກຫຼັກຮົ້ວ. ໂດຍ. ເຂົ້າສາກກັບດິນໄດ້ພີ່ ເຮົາວາງໃສ່ມັນຖືກສາກດິນເນາະ. ສົມມຸດວ່າທາງນີ້ຖ້າຈົ່ງ 2 ແມັດເນາະ ຈາກແດນນີ້ມານີ້ ກໍຖືວ່າທາງນັ້ນກໍຕ້ອງ 2 ແມັດ ວາງໃຫ້ມັນເຂົ້າສາກເລີຍ. ນະ ບັກພາໂລດ ບັກ ແມ່ນເດ້ເນາະ. ແມ່ນບໍ່? ແມ່ນໆ. ເອີ ນັ້ນເລີຍ ແຕ່ຄັນເອົາຕາມລາວວາງນີ້ ມັນຊິຂັດກັບດິນແມ່ນບໍ່? ໂດຍ. ມັນຊິບໍ່ເຂົ້າກັບສາກດິນນີ້. ໂດຍ ຫາກຄືວ່າລາວວ່າວາງໄວ້ຊື່ໆ ລາວວ່າວາງທຽບໄວ້ ໄດ້ຈັ່ງຢາກຖອຍ ເຮົາກໍຈັ່ງຄ່ອຍຫຍັບມາອີກກໍໄດ້ ພີ່ນ້ອງເອີຍເນາະ. ກໍຄືຈັ່ງໃດພໍລາວວ່າກໍແມ່ນຢູ່ພີ່ນ້ອງເນາະ ມັນຊິບໍ່ຕົງເນາະ ມັນຊິແອ່ນມາຈັ່ງຊີ້ພີ່ນ້ອງເອີຍເນາະ. ແຕ່ວ່ານຳມາຊື້ໄປຊີ້ມັນກໍຊິງາມເນາະ. ເດີພີ່ນ້ອງເອີຍເນາະ ຖືວ່າທາງພໍ່ລາວກໍເລັ່ງມືໃຫ້ພີ່ນ້ອງເນາະ ເພາະວ່າ ຢາກໃຫ້ຢູ່ກ່ອນເນາະ ເພາະວ່າມີບ້ານເປັນຂອງເຈົ້າຂອງແລ້ວບາດນີ້ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ເອົາ ສຳລັບຄລິບນີ້ລ່ຳລາໄປກ່ອນເນາະ ພີ່ນ້ອງເນາະ ຜິດພາດປະການໃດ ພີ່ນ້ອງເອີຍເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ກ່ອນອື່ນກໍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຄລິບເນາະ ຊ່ອງທາງບ່າວສາລີ ພີ່ນ້ອງເນາະ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໃຫ້ດັ່ງມຸ່ງໝັ້ນປາດຖະໜາເດີເນາະ ຫຼືວ່າຊິເຮັດທຸລະກິດການງານໃດໆເນາະ ກໍຂໍໃຫ້ຈະເລີນຮຸ່ງເຮືອງເນາະ ຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸ ພີ່ນ້ອງເນາະ ມື້ນີ້ກໍສີສັນວັນດີເນາະ ຖ້າວ່າມັນແລ້ວໄວ ເຮົາກໍຊິຍົກຂຶ້ນເລີຍເນາະ. ຖືວ່າເລີກຍາມງາມດີ ພີ່ນ້ອງ ມື້ນີ້ກໍໄດ້ ມື້ອື່ນກໍດີ ພີ່ນ້ອງເອີຍ ໄດ້ເບິດ ພີ່ນ້ອງເນາະ. ຖ້າວ່າແລ້ວ ພີ່ນ້ອງເອີຍ ຄືຕັ້ງແຕ່ພໍແລ້ວກໍຢ້ານວ່າກ້າມັນຍາວເນາະ. ເອົາ ພີ່ນ້ອງເນາະ ວ່າຫຼາຍກໍມັນຊິຍາວເນາະ ຈະໄດ້ກ່າວຄຳວ່າສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ.